ສະບາຍດີທຸກຄົນ, ມື້ນີ້ເຮົາຈະມາປັບຟັງຊັນຂອງໂນ້ດບຸກເອເຊີເນາະ, ຟັງຊັນຕົວນີ້ ກົດປຸ່ມ ປ່ຽນປຸ່ມຟັງຊັນຕົວນີ້. ປົກກະຕິແລ້ວເວລາອັນນັ້ນ ເຮົາຈະກົດອອລເຕີເນດ ແລ້ວກົດ F4 ມັນຈະຂຶ້ນໜ້າຕ່າງອັນໃຫ້ປິດເຄື່ອງ ໃຫ້ສະລີບເຄື່ອງແມ່ນບໍ່? ແຕ່ວ່າຕົວນີ້ມັນຈະຂຶ້ນເປັນປັບແສງໜ້າຈໍ ລົດແສງໜ້າຈໍ. ຕົວນີ້ເວລາເຮົາກົດ F3 F4 ມັນຈະເປັນເພີ່ມແສງ ລົດແສງໜ້າຈໍ ແລ້ວກະອັນນີ້ມັນຈະເປັນເພີ່ມສຽງ ລົດສຽງ. ຄືຖ້າເຮົາກົດ F ນີ້ ມັນຈະເປັນຕາມສັນຍະລັກທີ່ມັນບອກເລີຍ. ແລ້ວຖ້າເຮົາຊິກົດ F ເຮົາຕ້ອງໄດ້ກົດຟັງຊັນ F4 ເນາະ, ຕົວຢ່າງວ່າຟັງຊັນ F4 ມັນຈັ່ງຄ່ອຍຂຶ້ນໜ້າຕ່າງນີ້ຂຶ້ນມາ. ທີນີ້ເຮົາຈະໃຫ້ກົດແຕ່ອອລເຕີເນດ ແລ້ວກໍກົດ F4 ໃຫ້ມັນຂຶ້ນໜ້າຕ່າງນີ້ຂຶ້ນມາ ໂດຍທີ່ເຮົາຈະບໍ່ກົດປຸ່ມຟັງຊັນ. ປຸ່ມຟັງຊັນນີ້ກໍໃຊ້ຕໍ່ເມື່ອເຮົາຈະໃຊ້ຄຳສັ່ງພວກນີ້ ຄຳສັ່ງລັດພວກນີ້ ເຮົາຈະຄ່ອຍໃຊ້ຄຳສັ່ງ ໃຊ້ປຸ່ມຟັງຊັນ. ວິທີການກໍຄື ກ່ອນອື່ນເຮົາຣີສະຕາດເຄື່ອງກ່ອນບາດໜຶ່ງ. ຫຼັງຈາກຣີສະຕາດແລ້ວ ເຮົາກົດ F2 ເດີ F2 ກົດ F2 ຢ້ຳໆໄວ້. ຫຼັງຈາກນັ້ນມັນຈະຂຶ້ນໜ້າຕ່າງຂອງໄບອອສນີ້ຂຶ້ນມາ, ເຮົາມາເລື່ອນມາທີ່ແອດວານ ເລື່ອນລູກສອນນີ້ເນາະ, ເລື່ອນມາທີ່ແອດວານ ເອີຍ ບໍ່ແມ່ນ ເລື່ອນມາທີ່ເມນ ແລ້ວກໍເລື່ອນລູກສອນລົງມາທີ່ຄຳສັ່ງຟັງຊັນຄີຕົວນີ້, ປ່ຽນຕົວນີ້ ຄລິກປຸ່ມເອັນເຕີບາດໜຶ່ງເນາະ, ແລ້ວກໍເລືອກເປັນຟັງຊັນຄີ. ປົກກະຕິມັນຈະເລືອກຢູ່ໂຕມີເດຍຄີ ເຫັນບໍ່? ເຮົາປ່ຽນມາເປັນຟັງຊັນຄີ, ເຮົາກົດເອັນເຕີບາດໜຶ່ງ ແລ້ວກົດ F10 ເພື່ອເຊບ ແລ້ວກໍກົດເອັນເຕີບາດໜຶ່ງ. ບາດນີ້ເຮົາມາລອງເບິ່ງ ກົດອອລເຕີເນດ F4 ເຫັນບໍ່? ເກມມັນຂຶ້ນມາລະ. ບາດນີ້ເຮົາຊິລົດແສງໜ້າຈໍ ເພີ່ມແສງໜ້າຈໍ ເຮົາກົດປຸ່ມຟັງຊັນ ກົດ F3 ເຫັນບໍ່? ອັນລົດແສງ ອັນນີ້ເພີ່ມແສງ F4 ເພີ່ມແສງ. ເຮົາຕ້ອງກົດຟັງຊັນພ້ອມເນາະ, ຖ້າບໍ່ກົດມັນຈະບໍ່ຂຶ້ນ. ເມື່ອກີ້ຖ້າເຮົາບໍ່ກົດມັນກໍຂຶ້ນແມ່ນບໍ່? ບາດນີ້ເຮົາຕ້ອງໄດ້ກົດປຸ່ມຟັງຊັນ ແລ້ວກໍ F3 F4 ເພີ່ມສຽງລົດສຽງຄືກັນ, ຖ້າເຮົາຊິກົດຢູ່ໃນອັນນີ້ ເຮົາຕ້ອງໄດ້ກົດປຸ່ມຟັງຊັນພ້ອມ. ຖືວ່າສຳເລັດເນາະ.